ເຮົາມາເຕີມໜ້າດ້ວຍອັນນີ້ເລີຍບໍ່? ດ້ວຍໝາກເຜັດເນາະ ໃສ່ສີສັນໜ້ອຍໜຶ່ງ. ໝາກເຜັດເອົາໄປຊອຍເປັນເສັ້ນໆແນວນີ້ເນາະທ່ານຜູ້ຊົມ. ເຈົ້າ ກໍສາມາດແຕ່ງໜ້າໃຫ້ກັບໄຂ່ລະເບີດເຮົາ ແລ້ວກໍ ໃສ່ກະເພົາກອບ. ກະເພົາກອບ. ເຈົ້າ. ສີສັນເປັນຕາແຊບກວ່າເກົ່າເລີຍເນາະ ອ້າຍນຸກເນາະ. ເຈົ້າ ເພີ່ມຄວາມກອບ. ແລະເມນູໄຂ່ລະເບີດຂອງເຮົາກໍສຳເລັດເປັນທີ່ຮຽບຮ້ອຍແລ້ວເນາະ ອ້າຍນຸກເນາະ. ເຈົ້າ ກໍໜ້າຕາເປັນຕາແຊບບໍ່ທ່ານຜູ້ຊົມ? ໄລຍະນີ້ພິເສດແມ່ນບໍ່ທ່ານຜູ້ຊົມ ໄດ້ຮຽນເຮັດທັງສອງເມນູເລີຍ. ນີ້ ແລ້ວກໍຍັງມີຕີນໄກ່ກະແລໂຕນີ້ທີ່ເຮົາເຮັດໄປແນ່ ກ່ອນຈະເຮັດໄຂ່ລະເບີດເນາະ. ເຈົ້າ ເປັນຕາແຊບແບບນີ້ຕ້ອງຂໍໄປຊິມກ່ອນ ແຕ່ຕ້ອງໃຫ້ທ່ານຜູ້ຊົມໄດ້ໄປພັກຊົມສິ່ງທີ່ໜ້າສົນໃຈກັນກ່ອນ ແລ້ວກັບມາພົບກັບດ້າ ແລະ ອ້າຍນຸກໄດ້ໃໝ່ໃນໄລຍະຕໍ່ໄປຂອງລາຍການ. ກັບເຂົ້າມາສູ່ໄລຍະທີສອງກັນແລ້ວ ມາຖາມອ້າຍນຸກກັນດີກວ່າວ່າ ໃນໄລຍະນີ້ອ້າຍນຸກຈະມາສະເໜີເມນູຫຍັງໃຫ້ທ່ານຜູ້ຊົມໄດ້ຮູ້ຈັກກັນ? ໄລຍະນີ້ເຮົາຊິສະເໜີເຂົ້າຂົ້ວມັນກຸ້ງເນາະ. ເຂົ້າຂົ້ວມັນກຸ້ງນັ້ນເອງ. ເຈົ້າ. ຊັ້ນເຮົາມາແນະນຳສ່ວນປະກອບໃຫ້ທ່ານຜູ້ຊົມຮູ້ກັນເລີຍເນາະ. ເຈົ້າ. ສ່ວນປະກອບທີ່ສຳຄັນກໍມີເຂົ້າເນາະ ເຂົ້າເຈົ້າຫຸງ ເຈົ້າທີ່ຫຸງ. ເຈົ້າ. ແລ້ວ ກໍມີໄສ້ກອກຫວານ ນີ້ກໍຄືໄສ້ກອກ ກັບບັກຖົ່ວຍາວ ຖົ່ວຍາວຊອຍ ກະລົດ ກະລົດຊອຍເປັນສີ່ຫຼ່ຽມ ສີ່ຫຼ່ຽມນ້ອຍໆ. ເຈົ້າ. ອັນນີ້ໄຂ່ເຄັມ ຫອມບົ່ວໜ້ອຍໜຶ່ງ. ເຈົ້າ. ຜັກບົ່ວໃຫຍ່ຊອຍ ສີ່ຫຼ່ຽມ ໜ້ອຍໜຶ່ງເນາະ ບໍ່ໃສ່ຫຼາຍ. ເຈົ້າ. ແລ້ວກໍ ມີໄຂ່ເຄັມ. ໂອ້ ນີ້ແມ່ນໄຂ່ເຄັມບໍ? ເຈົ້າ. ມັນເພີ່ມຄວາມມັນເດ້ ເຂົາຈັ່ງວ່າເອີ້ນວ່າເຂົ້າມັນກຸ້ງ ໄຂ່ເຄັມ ເຂົ້າຂົ້ວມັນກຸ້ງ. ເຈົ້າ. ເອົາທັງໄຂ່ແດງແລ້ວກໍໄຂ່ຂາວເນາະ. ເຈົ້າ. ແມ່ນບໍ່? ອັນນີ້ໄຂ່ຂາວ ອັນນີ້ໄຂ່ຂາວມັນຊິເຄັມ ເຮົາບໍ່ໃສ່ກໍໄດ້ ຢ້ານມັນເຄັມ ລະໃສ່ແຕ່ໄຂ່ແດງ ໃສ່ແຕ່ໄຂ່ແດງ. ເຈົ້າ. ໃນໄຂ່ແດງ ເອົາມາຊອຍເປັນຕອນນ້ອຍໆ. ເຈົ້າ. ໄຂ່ເຄັມ ໄຂ່ເຄັມ. ຕໍ່ມາ ແມ່ນຊີອິ້ວຂາວ ຊີອິ້ວຂາວ ແລ້ວກະພິກເຜົາ ພິກເຜົາ. ເຈົ້າ. ແລ້ວກໍ ກຸ້ງ ກຸ້ງທີ່ຂາດບໍ່ໄດ້ເລີຍ ເຂົ້າຜັດ ເຂົ້າຜັດ ເຂົ້າຂົ້ວມັນກຸ້ງ ຂາດກຸ້ງບໍ່ໄດ້ເນາະ. ເຈົ້າ. ແລ້ວກໍມີໄຂ່ ໄຂ່ ນ້ຳມັນຫອຍ ນ້ຳມັນຫອຍ ແປ້ງນົວ ແປ້ງນົວ ແລ້ວກະນ້ຳຕານ ນ້ຳຕານ ແລ້ວກະນ້ຳມັນ ນ້ຳມັນ. ເຈົ້າ. ຊັ້ນຮູ້ສ່ວນປະກອບໄປຄົບຮຽບຮ້ອຍແລ້ວ. ແລ້ວອັນນີ້ເດ ແມ່ນເຮົາໄວ້ ໄວ້ຈັບ ເຕີມໜ້າ. ເຈົ້າ. ເຂົ້າຂົ້ວ ເຂົ້າຂົ້ວ ເສັດຮຽບຮ້ອຍແລ້ວ. ເຈົ້າ. ຊັ້ນເຮົາມາເລີ່ມເລີຍ. ເຈົ້າ. ໃສ່ນ້ຳມັນ ໜ້ອຍໜຶ່ງ. ເຈົ້າ ໜ້ອຍໜຶ່ງ. ພໍນ້ຳມັນຮ້ອນແລ້ວ ເຮົາກະໃສ່ໄຂ່ກ່ອນ. ເຮົາຈະບໍ່ໃສ່ກະທຽມບໍ? ບໍ່ ບໍ່ໄດ້ໃສ່ກະທຽມ. ບໍ່ໃສ່ກະທຽມ. ເຈົ້າ. ໃສ່ສອງໜ່ວຍ. ເຈົ້າ ໃສ່ສອງໜ່ວຍ. ມັກຫຼາຍໃສ່ຫຼາຍກໍໄດ້. ໄດ້ ໄດ້ ບໍ່ເປັນຫຍັງ. ເຈົ້າ. ຕ້ອງໃສ່ທີລະໜ່ວຍ. ໃສ່ພ້ອມກັນກໍໄດ້ ມັນໄຟບໍ່ຮ້ອນ. ໄຟບໍ່ທັນຮ້ອນກໍເລີຍວ່າ. ເຈົ້າ ເຈົ້າ. ໃສ່ໄຂ່ແລ້ວຕາມດ້ວຍກຸ້ງ. ກຸ້ງລົງເລີຍ. ເຈົ້າ. ຫອມໄຂ່ເນາະ ເມນູ ຢາກກິນເຂົ້າ. ຕໍ່ມາ ໃສ່ ໄສ້ກອກຫວານ. ໄສ້ກອກຫວານ. ເຈົ້າ. ເຈົ້າ ພໍກຸ້ງສຸກແລ້ວກະເຂົ້າ. ເຈົ້າ. ເອົາເຂົ້າລົງເລີຍບໍ? ເຈົ້າ ເຂົ້າລົງເລີຍ. ເຂົ້າລົງເລີຍເນາະ. ໃສ່ເຄື່ອງປະສົມ. ກະພິກເຜົາ ໝາກເຜັດເຜົາ. ໃສ່ຫຼາຍ ຕາມສັ່ງ ເຈົ້າ ຕາມໃຈມັກເລີຍ. ຕາມດ້ວຍ ນ້ຳມັນຫອຍ ນ້ຳມັນຫອຍເນາະ ສຸດທ້າຍເອົານ້ຳມັນຫອຍ ນ້ຳມັນຫອຍໃສ່ເຂົ້ານຸ້ມ ເພື່ອໃຫ້ເຂົ້າມັນນຸ້ມເນາະ ບໍ່ແຂງ. ເຈົ້າ ສຸດທ້າຍແມ່ນແຄຣອດກັບ ສຸດທ້າຍແມ່ນຖົ່ວຍາວ ແຄຣອດກັບໝາກຖົ່ວຍາວ. ເຈົ້າ ໃກ້ຊິແລ້ວລະ. ຮຽບຮ້ອຍແລ້ວນະ ຕັກໃສ່ຈານເລີຍ. ຫອມໆ ຮຽບຮ້ອຍແລ້ວ. ເຈົ້າ ເຮົາກໍມາແຕ່ງໜ້າເຂົ້າຜັດ ເຂົ້າຂົ້ວມັນກຸ້ງເຮົາເລີຍເນາະ. ໝາກແຕງ ແຕງ ແລ້ວກະ ຫອມປ້ອມ ຫອມປ້ອມ ໂຮຍໜ້າໜ້ອຍໜຶ່ງ ຊີ້ ແລ້ວກະ ຫອມບົ່ວ ຫອມບົ່ວ ອັນຮຽບຮ້ອຍ ຮຽບຮ້ອຍແລ້ວ ຮຽບຮ້ອຍ ອຸ້ຍ ໂຮຍໜ້າດ້ວຍໄຂ່ ແລະ ຂັ້ນຕອນສຸດທ້າຍກໍແມ່ນເຮົາເອົາໄຂ່ແດງຂອງໄຂ່ເຄັມໃສ່ແມ່ນບໍ່ເອື້ອຍ? ເຈົ້າ ແຕ່ບໍ່ຄ່ອຍເຫັນ ສ່ວນໃຫຍ່ເຂົາເຈົ້າຈະບໍ່ໃສ່ ແຕ່ວ່າຮ້ານກະແລນີ້ເປັນຫຍັງຄືຕ້ອງໃສ່ໄຂ່ເຄັມ? ເພາະວ່າມັນເປັນເອກະລັກຂອງຮ້ານເຮົາ ແລ້ວກໍເພີ່ມລົດຊາດຂອງເຂົ້າຂົ້ວມັນກຸ້ງອີກ ເວລາທີ່ເຮົາຫຍ້ຳໄປມັນຊິມັນໆເນາະ ອັນໃຈໄຂ່ເຄັມຫັ້ນນະ. ໂດຍ ເພື່ອເພີ່ມລົດຊາດໃຫ້ກັບເຂົ້າຂົ້ວມັນກຸ້ງນັ້ນເອງ. ເຈົ້າ ເຈົ້າ. ໜ້າສົນໃຈເນາະທ່ານຜູ້ຊົມ. ນີ້ໃຫ້ທ່ານຜູ້ຊົມເຫັນອີກໜ້ອຍໜຶ່ງ ນີ້ກໍຄືໜ້າຕາຂອງເຂົ້າຂົ້ວມັນກຸ້ງນັ້ນເອງ. ແຊບຂະໜາດເລີຍ. ເຮີ້ຍ ໄດ້ກິ່ນຫອມໆ ຕ້ອງຂໍອະນຸຍາດໄປຊິມອີກແລ້ວເນາະທ່ານຜູ້ຊົມ. ແຕ່ຕອນນີ້ຕ້ອງໃຫ້ທ່ານຜູ້ຊົມໄດ້ໄປພັກຊົມສິ່ງທີ່ໜ້າສົນໃຈກັນກ່ອນ ແລ້ວຈຶ່ງກັບມາພົບກັບດາວໄດ້ໃໝ່ໃນໄລຍະຕໍ່ໄປຂອງລາຍການ. ກັບເຂົ້າມາສູ່ໄລຍະທີສາມກັນແລ້ວ ແລະ ໄລຍະນີ້ເຮົາຈະໃຫ້ແມ່ເປັນຜູ້ສາທິດເມນູອາຫານໃນມື້ນີ້ໃຫ້ເຮົາໄດ້ຮູ້ຈັກກັນ. ບໍ່ຮູ້ວ່າແມ່ຈະມາເຮັດຫຍັງເນາະໃຫ້ເຮົາໄດ້ຮູ້ຈັກກັນມື້ນີ້. ແມ່ຈະມາເຮັດກ້ວຍໄຂ່ເຊື່ອມໃຫ້ພວກລູກເບິ່ງ ແລ້ວກໍໃຫ້ລູກໄດ້ຊີມເນາະ. ໂດຍ ຖ້າຊັ້ນກະ ກ່ອນອື່ນໝົດຢາກໃຫ້ແມ່ແນະນຳຕົວອີກເທື່ອໜຶ່ງແດ່ໃຫ້ທ່ານຜູ້ຊົມ ບາງຄົນອາດຈະຈື່ບໍ່ໄດ້ ຫຼືວ່າແນວໃດເນາະ. ເຈົ້າ ແມ່ນີ້ກະຊື່ວ່າປ້າຄຳຊ່ວງເນາະ ແມ່ຂອງເຈົ້າຂອງຮ້ານກະແລເນາະ. ຢາກໃຫ້ແມ່ແນະນຳສ່ວນປະກອບທີ່ເຮົາຈະກຽມເຮັດກ້ວຍເຊື່ອມນີ້ມີຫຍັງແດ່ ທ່ານຜູ້ຊົມໄດ້ຮູ້ຈັກແດ່. ໄດ້ ເພາະວ່າກ້ວຍເຊື່ອມນີ້ຈະບໍ່ມີຫຍັງຫຼາຍດອກ ເພາະວ່າເຮົາກໍມີນ້ຳຕານ ແລ້ວກໍມີເກືອ ແລ້ວກໍມີກະທິ ບັກພ້າວ ບັກພ້າວທີ່ເຮົາຂູດມາແລ້ວ ເຮົາມາຄັ້ນເປັນບີບເປັນນ້ຳເນາະ ແລ້ວກໍມີກ້ວຍເນາະ. ກ້ວຍນີ້ແມ່ນໃຊ້ກ້ວຍ ກ້ວຍໄຂ່ ເອົາກ້ວຍໄຂ່.